ຕະກີ້ນີ້ມາຈາກ MGL 11. Congratulations to MGL 11 ເນາະ Mr. Jackie ແລະ ໃຫ້ກຽດມອບລາງວັນໃນຄັ້ງນີ້ ຂໍເຊີນ ດຣ. ອິນລືຊາ ບາແສງຄຳ ເນາະ ທີ່ຈະມອບເປັນເງິນ ແລະ ລາງວັນຕໍ່ໄປນີ້ຈະໄດ້ມອບໂດຍທ່ານ ປອນ ນົບພັນເລດ ເນາະ ດັ່ງນັ້ນດຽວຈະ MGL 11 Mr. Jackie Congratulations ແລະ ຂໍຮຽນເຊີນອະນຸສອນ ຜາຟອງ ເນາະ ໃຫ້ກຽດຂຶ້ນມອບສາຍສະພາຍ ແລະ ກໍເງິນລາງວັນມູນຄ່າ 1 ລ້ານກີບ. ທ່ານອະນຸສອນ ຜາຟອງ ກໍຖືວ່າເປັນຕາກ້ອງລະດັບແຖວໜ້າຂອງປະເທດເຮົາກໍວ່າໄດ້ເນາະ ເພິ່ນໄດ້ບັນຈົງໃຫ້ກັບຫຼາຍໆກອງປະກວດມາແລ້ວ ແລະ ໃນກອງປະກວດຂອງ Mr. Global ເອງເນາະ ຕັ້ງແຕ່ປີທີ່ຜ່ານມາ ເພິ່ນກໍໄດ້ໃຫ້ການສະໜັບສະໜູນ ແລະ ກໍເຮັດໃຫ້ນ້ອງໆ ສະຫງ່າງາມ ແລະ ກໍສະມາດໃນທຸກໆຄັ້ງເລີຍ. ຂໍສຽງຕົບມືດັງໆໃຫ້ກັບທ່ານອະນຸ ສະບາຍດີ ນ້ອງຊື່ວ່າ ແຈັກກີ້ ພິມມະຈັນ ມື້ນີ້ຈະມາເວົ້າກ່ຽວກັບນິຍາມຂອງຄວາມເປັນສຸພາບບຸລຸດ. ຄຳວ່າສຸພາບບຸລຸດເຄີຍມີມາແຕ່ກ່ອນ, ຫຼາຍຄົນອາດຈະຄິດວ່າ ຄຳວ່າສຸພາບບຸລຸດ ຈະຄິດວ່າເປັນຄົນທີ່ມີເງິນ, ເປັນຄົນທີ່ຢູ່ໃນຊົນຊັ້ນສູງ, ຢູ່ໃນຖານະທີ່ດີ, ແຕ່ວ່າສຳລັບນ້ອງ ຄືໃນປັດຈຸບັນ ການເປັນສຸພາບບຸລຸດແມ່ນການເປັນຄົນທີ່ໃຫ້ກຽດຄົນອື່ນ, ເປັນຄົນທີ່ມັກຊ່ອຍເຫຼືອຄົນອື່ນ, ບໍ່ໄດ້ເລື່ອງຂັ້ນວ່າຈະຊ່ອຍເຫຼືອອີ່ຫຍັງກໍດີ, ຖ້າວ່າອີ່ຫຍັງທີ່ເຮົາຊ່ອຍໄດ້ ເຮົາກໍຊ່ອຍ. ເທົ່ານີ້ທ່ານກໍເປັນສຸພາບບຸລຸດແລ້ວ. ຂໍຂອບໃຈ. ວ້າວ ເຈົ້າ ຄຳຖາມຂອງນ້ອງມີຢູ່ວ່າ ຖ້າເຈົ້າສາມາດປ່ຽນໜຶ່ງສິ່ງໃນໂລກໃບນີ້ ເຈົ້າຢາກປ່ຽນຫຍັງ ແລະ ຍ້ອນຫຍັງ? ເຈົ້າ ຂໍຂອບໃຈສຳລັບຄຳຖາມເນາະ. ອັນ ຖ້າວ່ານ້ອງຢາກຈະປ່ຽນສິ່ງໜຶ່ງໄດ້ໃນໂລກນີ້ ນ້ອງຢາກຈະປ່ຽນໃຫ້ໂລກນີ້ບໍ່ມີການບູລີຄົນ. ຍ້ອນວ່າຫຍັງ? ຍ້ອນວ່າປັດຈຸບັນການບູລີຄົນຫັ້ນນະ ມັນມີຢູ່ຫຼາກຫຼາຍ. ບາງຄົນບູລີຄົນໂດຍທີ່ເຮົາບໍ່ຮູ້ໂຕ, ແຕ່ວ່າເຮົາເວົ້າອອກໄປແບບນີ້ ຄຳເວົ້າທີ່ລົງທ້າຍດ້ວຍວ່າຫຍອກ ຫຼືວ່າຫຼິ້ນໆ ອາດຈະທຳຮ້າຍຈິດໃຈຂອງຄົນຄົນໜຶ່ງໂດຍທີ່ເຮົາບໍ່ຮູ້ໂຕ. ແລະ ປັດຈຸບັນ ການຂ້າຕົວຕາຍຍ້ອນການຖືກບູລີນີ້ກໍມີສູງໃນປັດຈຸບັນ. ສະນັ້ນ ຖ້າວ່າໂລກນີ້ບໍ່ມີການບູລີ ສັງຄົມເຮົາຈະໜ້າຢູ່ຂຶ້ນ ແລະກະບາງຄວາມຄິດຂອງຄົນນັ້ນທີ່ວ່າບໍ່ມີການບູລີຢູ່ໃນຫົວແລ້ວ ຈະມີການພັດທະນາຂຶ້ນຫຼາຍ. ຂໍຂອບໃຈ. Alright, Dr. Im, we will announce the winner of Mr. Global Laos 2022 ແລະ ຜູ້ທີ່ໄດ້ຮັບລາງວັນຊະນະເລີດ ການປະກວດ Mr. Global Laos ປະຈຳປີ 2022 ໄດ້ແກ່ໝາຍເລກ Ladies and gentlemen, the winner of Mr. Global Laos 2022 goes to MGL. MGL 11, Mr. Jackie! Congratulations! And also Mr. Bunlai, number 9, will be the first runner-up. Congratulations! ແລະ ຕອນນີ້ຂ້າພະເຈົ້າຂໍອະນຸຍາດຮຽນເຊີນ ຕົວແທນຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວເນາະ ທີ່ຈະໄດ້ໃຫ້ກຽດໃນການຂຶ້ນມອບສາຍສະພາຍໃຫ້ແກ່ the winner ຂອງພວກເຮົາໃນຄັ້ງນີ້. ດັ່ງນັ້ນ ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ພັດທະນົງ ລາສີ ຮອງຫົວໜ້າກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ມອບສາຍສະພາຍໃຫ້ກັບ the winner of Mr. Global Laos 2022. ນີ້ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບ the winner of Mr. ລະກໍຂອບໃຈນ້ອງເປ້ອີກຄັ້ງໜຶ່ງ ແລະ ລຳດັບຕໍ່ໄປ ຂ້າພະເຈົ້າຂໍອະນຸຍາດຮຽນເຊີນຕົວແທນຈາກທາງບໍລິສັດຈົງເຊິງ ທີ່ວ່າຈຳໜ່າຍລົດຍີ່ຫໍ້ຕົງເຊິງເນາະ ໃຫ້ກຽດຂຶ້ນມອບເງິນສົດມູນຄ່າ 5 ລ້ານກີບ. Mister Global Lao 2022 ໃນການ First Walk ເນາະ ດັ່ງນັ້ນຂໍເຊີນ The Winner ເຮົາ First Walk ກັນເລີຍ. ແລະ ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບ The Winner.